ເອົາ ມາເລີ່ມ ສອນຕັ້ງໜ້າເຈ້ຍກ່ອນ ຢູ່ໃນເພຈເລເອົາເນາະ ເຮົາມາຮຽນຕັ້ງຂອບ ມີການຕັ້ງເຈ້ຍກ່ອນເນາະ ເຫັນບໍ່ A4 ກ່ອນ ເປັນທາງຕັ້ງ ບາດນີ້ເຮົາຕັ້ງຂອບ ບາດນີ້ຕັ້ງຂອບຢູ່ນີ້ ມາຈິນນີ້ ມາຈິນເອີ້ນວ່າຂອບ ມາຈິນນີ້ ມັນມີໃຫ້ເລືອກຫຼາຍ ຕາມຄ່າໂປຣແກຣມມັນມີໃຫ້ເລືອກຫຼາຍ ແຕ່ວ່າເຮົາຊິຄັສຕອມເອົາ ປົກກະຕິຢູ່ໃນນີ້ ເຮົາຈະກຳນົດເອົາຢູ່ພີ້ ຄັສຕອມມາຈິນພີ້ ປົກກະຕິຢູ່ນີ້ນີ້ມັນມີຄ່າເລີ່ມຕົ້ນຂອງມັນຕົວນີ້ ມັນມີຄ່າເລີ່ມຕົ້ນຂອງໂປຣແກຣມ ປົກກະຕິເຮົາໃຊ້ຕົວນີ້ ແຕ່ວ່າເຮົາຊິມາຕັ້ງ ອັນນີ້ເຮົາຈະຕັ້ງຄ່າຕາມນີ້ ອັນນີ້ຄອມຢູ່ໃນນີ້ຕັ້ງໄວ້ແລ້ວ ທາງເທິງ 25 ອັນນີ້ຊ້າຍນີ້ 30 ລຸ່ມ 25 ບ່ອນອື່ນເປັນ 25 ເບິດ ມັນມີແຕ່ເບື້ອງຊ້າຍນີ້ເປັນ 30 ລອງເຂົ້າມາເບິ່ງເດີ ນີ້ ຖ້າເອກະສານເຮົາມີໃບດຽວກໍຕັ້ງ 25 ເບິດເລີຍກໍໄດ້ ຫຼືວ່າ 20 ກໍໄດ້. ອໍ ສົມມຸດເຮົາຊິເອົາປະມານ 10 ຈຸໜ້າເຈ້ຍ ທາງນີ້ກໍຍັງມີ ເອົາເທົ່າໃດ? ກໍໄດ້ຄືກັນ. ເອົາ ເຮົາໃສ່ຫຍັງ ຫຼືວ່າ ຄັນ ກໍລອງຕັ້ງເບິ່ງ ສູນນີ້ມັນຈຳເລີຍນີ້ ຈຳຂອບເລີຍ. ສີຂຽວນີ້ແມ່ນບໍ່? ອັນນັ້ນມັນ ມັນໃຫ້ໄດ້ແຕ່ສາມນີ້ ມັນໃຫ້ໄດ້ແຕ່ສາມ ໂອເຄ ນີ້ຕິ ເບິ່ງຂອບນີ້ ຈົນຈຳທີລະນີ້ ຄືວ່າແຕ່ລະເບື້ອງເລືອກ 3 ມິນເນາະ. ຖືວ່າຈຳເລີຍ. ຄອມແຕ່ໜ່ວຍຈະບໍ່ຄືກັນເດ້ ໂຕນີ້ມັນມີຫົວໜ່ວຍທາງທ້າຍຫຍັງ mm ນີ້ ເປັນມິນນີ້ ຖ້າຄອມບໍ່ທັນໄດ້ຕັ້ງນະ ຈະເປັນນິ້ວ ມັນຈະຂຽນເປັນອິນເນາະ. ເດີ ວິທີຕັ້ງຫົວໜ່ວຍ ເຂົ້າໄຟລ໌ນີ້ ແລ້ວມາອອບຊັນ ແລ້ວມານີ້ ແອດວານ ແລ້ວເລື່ອນລົງມານີ້ ມາຫາດິສເພນີ້ ດິສເພ ແລ້ວມີນີ້ Show measurement in unit of ໂຊການວັດໄລຍະເປັນອີ່ຫຍັງ ນີ້ ເຮົາມາປ່ຽນເປັນມິນເລີຍ ຫຼືວ່າເປັນຊັງຕີກໍໄດ້ ແລ້ວແຕ່ ໃນນີ້ປ່ຽນເປັນມິນເລີຍ ນ້ອຍສຸດລະ ແລ້ວກໍໂອເຄອອກ. ແລ້ວຄອມບາງໜ່ວຍຫັ້ນນະ ມັນຈະບໍ່ໂຊໄມ້ບັນທັດນີ້ນະ ຖ້າເລີ່ມຕົ້ນເນາະ ນີ້ ມັນຈະບໍ່ໂຊອັນຂອບໄມ້ບັນທັດຢູ່ເທິງນີ້ ເຮົາຈະບໍ່ຮູ້ ບໍ່ຮູ້ວ່າຂອບເຈ້ຍຢູ່ໃສ. ເຂົ້າມາໃນວິວນີ້ ເຂົ້າມາໃນວິວນີ້ ອັນນີ້ແມ່ນໂຕຄອມທີ່ມີຢູ່ປັດຈຸບັນນີ້ແມ່ນຕັ້ງໄວ້ເບິດແລ້ວ. ຖ້າບໍ່ມີມັນເຂົ້າມາໃນນີ້ ມາໃນວິວ ແລ້ວມາຣູເລີນີ້ ຕິກບັອກຣູເລີນີ້ ມັນຈະໂຊໄມ້ບັນທັດຂຶ້ນມາ. ຕໍ່ມາບັດ ການອັນປີ້ນໜ້າເຈ້ຍ ສົມມຸດອັນນີ້ເຮົາມີເອກະສານແລ້ວເນາະ ໜ້າທຳອິດ ໜ້າທີສອງເຮົາຢາກປີ້ນບັດນີ້ ສົມມຸດວ່າອັນນີ້ເອກະສານເຕັມໜ້າລະໄປ ຖືວ່າເບິດໜ້າໜຶ່ງລະ. ເອົາຢູ່ສອງໜ້າກັນ. ບັດນີ້ໜ້າທີສອງນີ້ ເຮົາຢາກໃຫ້ເປັນທາງຂວາງ ຕອນນີ້ເປັນທາງຕັ້ງຢູ່. ອັນນີ້ໜ້າທີສອງ ວິທີການ ບັດເຮົາຊິປີ້ນ ກໍມາຕິກຢູ່ໃນໜ້າທີສອງແຫຼະເນາະ ມາວາງເຄີເຊີນີ້ ນີ້ເອີ້ນເຄີເຊີ ເຕັ້ນແມັບໆນີ້ ວາງເຄີເຊີຢູ່ນີ້ ແລ້ວມາເພຈເລເອົາ ມາໃນນີ້ ໂຕແຈນີ້ ໂຕແຈນີ້ນ້ອຍ ໃນເພຈເຊັດອັບນີ້ ຕິກເຂົ້າໄປ ແລ້ວມາເລືອກນີ້ ມາຕິກນີ້ ແລນສະເຄບ ແລ້ວມານີ້ອີກ ມາປ່ຽນຢູ່ນີ້ ໂຕນີ້ສຳຄັນເລີຍ ມາຕິກໂຕນີ້ this point ເລືອກເອົາໂຕລຸ່ມ this point forward ນີ້ ແລ້ວບັດນີ້ ອັນນີ້ຢຸດໄວ້ຈັ່ງຊີ້ກ່ອນ. ຕອນນີ້ນະ ຕອນມາຢູ່ທາງຕັ້ງນີ້ນະ ຂອບເຈ້ຍເບື້ອງຊ້າຍເປັນ 30 ແຕ່ວ່າຫຼັງຈາກເຮົາມາຕິກແລນສະເຄບນີ້ນະ ນີ້ເດ້ 30 ມາປ່ຽນຢູ່ທາງລຸ່ມນີ້ເດ້. ຕອນນີ້ເຮົາຕ້ອງປ່ຽນບັດນີ້ ທາງນີ້ກໍ 25 ຄືເກົ່າ ແຕ່ວ່າທາງເທິງຕ້ອງເປັນ 30 ບັດນີ້. ປົກກະຕິທາງຕັ້ງນີ້ແມ່ນເຮົາຈະໜີບເບື້ອງຊ້າຍເນາະ ເຮົາກໍຈົ່ງມາທາງນີ້ໄວ້ຫຼາຍໆ ອັນອື່ນກໍເປັນສ່ຳກັນເບິດ 25 ເບິດ. ທ ຖ້າເຮົາປ່ຽນເປັນທາງຂວາງປຶບ ເຮົາຕ້ອງທາງເທິງໃຫ້ເປັນ 30 ອື່ນກໍເປັນ 25 ຫຼືວ່າ 20 ກໍແລ້ວແຕ່. ແລ້ວຕົວນີ້ເນາະ ກໍ this point forward ນີ້ ຕົວນີ້ຢ່າລືມ. ຫຼັງຈາກນັ້ນ ໂອເຄ ຕົວນີ້ກໍຈະເປັນທາງຂວາງໃຫ້ເລີຍ. ຕົວນີ້ມັນໜ້າທີ່ເກີນຕົວທີ່ເຮົາເພີ່ມອັນນີ້. ແລ້ວບັດນີ້ສົມມຸດວ່າເຮົາເຮັດໄປຫຼາຍໆແລ້ວເນາະ. ອັນນີ້ກໍເປັນຂໍ້ມູນເອກະສານແລ້ວເນາະ ເຕັມໜ້າເຈ້ຍແລ້ວ. ເອົາ ສົມມຸດໜ້ານີ້ຄືກັນເນາະ. ສົມມຸດພິມເປັນສີ່ໜ້າກ່ອນ. ເຮັດເປັນສີ່ໜ້າເດີ ພິມໄປໂລດ. ເອົາຟອນໃຫຍ່ໆຂຶ້ນໂລດ ປັບຟອນໃຫ້ມັນຂຶ້ນໃຫຍ່ໆໂລດ ມັນຈັ່ງບໍ່ໄດ້ພິມຫຼາຍ. 7 8 10 9 10 ພຸ້ນໂລດ. ປົກກະຕິມັນຮອດແຕ່ 72 ເນາະ ຕີຕົວເລກໃສ່ໂລດ ຫຼືວ່າກົດ Control A ໂລດນີ້. ສົມມຸດເຮົາຢູ່ໃນ 12 ແລ້ວ ຈັ່ງຊີ້ນະ ຕອນນີ້ມີໜ້າດຽວນີ້ ເຮົາມາເລືອກໂລດນີ້ ເລືອກບົນໂລດ ເລືອກບົນໂລດ ແລ້ວມາປ່ຽນຟອນໂລດນີ້ ຕີໂລດນີ້ 90 ປຶບ ນີ້ ກໍໄດ້ໂລດ. ແມ່ນບໍ່? ທຳອິດໂຕນີ້ນ້ອຍແມ່ນບໍ່? ຟອນ 12 ແມ່ນບໍ່? ເຮົາພິມປົກກະຕິ ເລືອກບົນໂລດນີ້ ແລ້ວມາປ່ຽນຕົວເລກນີ້ໂລດນີ້ ພິມໂລດນີ້. ເອົາ ຈະໃສ່ເທົ່າໃດ? 80 ບໍ່? ຫຼືວ່າຕິກສອງໂຕນີ້ກໍໄດ້ ນີ້ ນີ້ ນີ້ເດ້ ພວກນີ້ກໍໄດ້ນີ້ ແປັບໆໆໆ ພິມເອົາໂລດນີ້ ໄວດີ. ຄັນຢາກລົບໜ້າທາງຫຼັງອອກນະ ສອງເຈ້ຍນີ້ນະ ມັນວ່າງເປົ່າ ເຮົາຢາກຊິລົບນະ ມາເລືອກໜ້າສຸດທ້າຍນີ້ແຫຼະ ຕິກ ຄລິກຄ້າງນີ້ ຄລິກເມົາສ໌ຊ້າຍຄ້າງ ລາກມາເລີຍ ກໍກົດລົບຢູ່ຄີບອດໂລດ delete. ອັນນີ້ແມ່ນເຮົາເລືອກຈາກລຸ່ມຂຶ້ນເທິງເນາະ ຫຼືວ່າເລືອກຈາກເທິງລົງລຸ່ມກໍໄດ້ ເລືອກຈາກຕຳແໜ່ງສຸດທ້າຍຕົວໜັງສືນີ້ ລາກລົງມາລຸ່ມ ລົບໄດ້ຄືກັນ. ບັດນີ້ໜ້າຕໍ່ໄປ ບັດນີ້ເອົາ ພິມໄປເບິດແລ້ວເນາະ ເອົາ ແລ້ວໄປ ມັນກໍຈະຂຶ້ນໜ້າໃໝ່ໃຫ້ອັດຕະໂນມັດ. ບັດນີ້ ອັນນີ້ເປັນທາງຕັ້ງ ທາງຂວາງ ທາງຂວາງ. ສົມມຸດໜ້ານີ້ເຮົາຊິປິ່ນເປັນທາງຕັ້ງຄືນເດ້ ແມ່ນເດ້. ເອົາ ເຂົ້າຕົວເກົ່າ. ເອົາລອງເບິ່ງ ກໍໃຊ້ເທັກນິກເກົ່າຫັ້ນແຫຼະ ຕັ້ງເປັນ ມາຕິກໜ້າທີສາມນີ້ ຕິກໜ້າທີສາມພີ້ໂລດ. ແລ້ວກໍໄປເຂົ້າຕັ້ງປີ້ນຄືເກົ່າຫັ້ນແຫຼະ. ຢ່າລືມ this point forward ນີ້ ຕັ້ງຂອບອັນເຈ້ຍພ້ອມ margin ພ້ອມ ປ່ຽນຕົວເລກໃຫ້ພ້ອມ. ເຮົາກັບຄືນໄປທາງຕັ້ງ ເຮົາກໍກັບ ເຮົາໃສ່ອັນ this point forward. ແມ່ນ ຢ່າລືມຕັ້ງຂອບພ້ອມ margin ທາງເທິງພ້ອມ ຕົວເລກ 30 25 ເບື້ອງຊ້າຍ ແລ້ວກໍ this point forward ນີ້ ແລ້ວກໍໂອເຄ ກັນໃສ່ຂອບ ຂອບໜ້າເຈ້ຍ. ເອົາ ຫຼືບອກເລື່ອງໜ້າດຽວກັນ ມາເຂົ້າວິທີການອັນໃສ່ຂອບເຈ້ຍ. ຕອນນີ້ເຮົາເຮັດໜ້າດຽວກ່ອນເນາະ ແລ້ວຈັ່ງຊິເຂົ້າຫຼາຍໜ້າ. ກໍຄືເກົ່າເນາະ ເຮົາມາວາງເຄີເຊີໄວ້ຢູ່ໃນໜ້າທຳອິດນີ້ແຫຼະ ບ່ອນໃດກໍໄດ້. ຖ້າດີແທ້ຕ້ອງມາວາງໄວ້ທາງໜ້າ ເພາະຢ້ານມັນຊິແຕກໄປຫຼາຍໜ້າ. ແລ້ວມາເຂົ້ານີ້ ດີໄຊ ແລ້ວມານີ້ ນີ້ text border text border ຫຼືວ່າແປກໍຄືຂອບໜ້າເຈ້ຍຫັ້ນແຫຼະ. ຄລິກນີ້ text border ຄລິກເຂົ້າໄປ ນີ້ ຈະມີໜ້າຕ່າງ border and shading ຂຶ້ນມາ. ແລ້ວຢູ່ໃນນີ້ ນີ້ ມາເບິ່ງດ້ານຊ້າຍມືກ່ອນ ມັນມີສີ່ຫ້າໂຕຢູ່ນີ້. ໂຕ none ນີ້ໝາຍຄວາມວ່າບໍ່ໃສ່ຂອບ. ຕອນນີ້ມັນຢູ່ໃນສະຖານະບໍ່ໃສ່ຂອບລະ ມັນມີ ໄຮໄລສີຟ້າຢູ່ນີ້. ຕອນນີ້ມັນໃສ່ໂຕນີ້. ຖ້າເຮົາຢາກໃສ່ຂອບ ກໍແມ່ນພວກສາມສີ່ໂຕນີ້ ທາງລຸ່ມນີ້. ເອົາໂຕທຳອິດ ບລັອກ ໂຕນີ້ເປັນພຣີວິວມັນນະ ຫຼືວ່າໂຕສະແດງຜົນນີ້ ໂຕທີ່ເຮົາເລືອກນີ້. ຕອນນີ້ບໍ່ມີຂອບນີ້ ເບິ່ງຮູບນີ້ກໍໄດ້ທາງຂ້າງນີ້. ຫຼັງຈາກເຮົາຕິກບລັອກນີ້ ມັນຈະມີຂອບຂຶ້ນມາ. ໝາຍຄວາມວ່າຂອບຂອງເຮົາຈະໄດ້ສີດຳນີ້ ເຂັ້ມໆນີ້. ຖ້າເຮົາຢາກປ່ຽນສີກໍມາຢູ່ໃນນີ້ ຄັນເລີນີ້ບັດນີ້. ນີ້ ໂຕນີ້ເປັນໂຕຕັ້ງຄ່າ. ທຳອິດເຮົາມາເລືອກດ້ານຊ້າຍນີ້ແຫຼະກ່ອນເນາະ. ເອົາມາຕິກບລັອກນີ້ກ່ອນ. ແລ້ວອັນນີ້ກະປະເພດຂອງເສັ້ນ ອັນນີ້ ລົງມາບັດນີ້ ຄັນເລີ ຄັນເລີກໍແມ່ນສີ ສີກໍສີຂອງເສັ້ນຫັ້ນແຫຼະ ເສັ້ນຂອບຫັ້ນແຫຼະນີ້. ເອົາເລືອກເອົາເລີຍ ຕາມສະບາຍ. ສີມ່ວງ ເອົາ ຄັນເລີນີ້. ແລ້ວໂຕລົງມາບັດນີ້ ແມ່ນຄວາມກວ້າງ ຫຼືວ່າຂະໜາດຂອງເສັ້ນ. ມັນຈະມີຄວາມໜາຂອງເສັ້ນຫັ້ນ. ໂຕນີ້ຈະຊັດເຈນເດີ ເບິ່ງເດີ. ຖ້າມາເລືອກເສັ້ນເຕັມນີ້ເນາະ ນີ້ມັນຈະມີຄວາມໜາຂອງເສັ້ນນີ້. ຖ້າເປັນເສັ້ນເຕັມນີ້ ອັນນີ້ກໍເສັ້ນນ້ອຍ ອັນນີ້ກໍຊິເສັ້ນໜາຂຶ້ນນີ້. ຕົວອາດນີ້ກໍເປັນຮູບແບບອື່ນ. ນີ້ ກໍເລືອກໄດ້ ເລືອກໄດ້ເບິດຢູ່ໃນນີ້. ນີ້ ເອົານີ້ ຕົວຢ່າງ ອັນນີ້ກໍມີຄວາມກວ້າງມັນ ຄືເກົ່າຫັ້ນແຫຼະ ຂະໜາດມັນ ແລ້ວກໍໂອເຄເລີຍ. ນີ້ ມັນກໍຂຶ້ນມາໂລດ. ແຕ່ວ່າ ມັນມີແຕ່ວ່າ ອັນນີ້ເຮົາສັງເກດເຫັນຫຍັງນີ້? ຂອບເຈ້ຍເຮົາຢູ່ພີ້. ຖ້າເຮົາປິ່ນແບບນີ້ນະ ເຮົາໜີບນະ ໄອ້ເສັ້ນນີ້ມັນຈະຖືກເຮົາໜີບແລ້ວນີ້. ຂອບເຈ້ຍເຮົາຢູ່ພີ້ ບໍ່ໄດ້ນີ້ ໂຕນີ້ມັນຈະຖືກບັງ. ສະນັ້ນວິທີການເຮັດແນວໃດໃຫ້ອັນເສັ້ນຂອບນີ້ເຂົ້າມາຢູ່ໃນ ເຂົ້າມາຄືນເນາະ ເທກບໍເດີນີ້ເນາະ ເຂົ້າໄປຄືນ ເທກບໍເດີ ແລ້ວມາຄລິກຕົວນີ້ ອອບຊັນ ຄລິກເຂົ້າໄປເດີ ອອບຊັນ. ນີ້ມັນຈະມີໃຫ້ກຳນົດຢູ່ພີ້ ບາດນີ້ເປັນຕົວເລກຢູ່ພີ້. ວິດ ເຮົາມາປ່ຽນນີ້ກ່ອນ ຕົວນີ້ ປ່ຽນໃຫ້ເປັນເຕັກ ຄລິກເອົາເຕັກນີ້ ແລ້ວກໍລອງໂອເຄເບິ່ງກ່ອນ. ໂອເຄ ນີ້ມັນກໍຈະເຂົ້າມາ. ມັນຈະເຂົ້າມາ ແຕ່ມັນກໍຍັງບໍ່ຮອດຂອບເຈ້ຍອີກທີ່ເຮົາຕັ້ງ ມັນຍັງລື່ນອອກຢູ່. ກໍຄືກີ້ນີ້ແຫຼະ ຕົວເລກກີ້ນີ້. ເອົາ ເວລາເຫັນຕົວໜັງສືອະໄລ ເວລາຂຽນ ມັນບໍ່ ປົກກະຕິແມ່ນແຫຼະ ແມ່ນຄ່າມາດຕະຖານຢູ່ໃນນີ້. ຖ້າເຮົາພິມໄປມັນນະ ພິມໄປ ມັນກໍບັງຄັບໃຫ້ຢູ່ໃນນີ້ແຫຼະ. ສົມມຸດເອົາ ເປັນ 10 ຕົວນີ້ ມັນຈະ ຕົວໜັງສືຈະບໍ່ມາຈຸຢູ່ແລ້ວ. ຖ້າເຮົາຢາກໃຫ້ມາເຄິ່ງເສັ້ນຂອບໄປແທນ ເຮົາກໍລອງຕັ້ງເບິ່ງ ມັນມີຕົວເລກໃຫ້ປ່ຽນຢູ່ໃນນີ້ ນີ້ ອັນນີ້ດ້ານເທິງ ອັນນີ້ດ້ານລຸ່ມ ນີ້ດ້ານຊ້າຍ ດ້ານຂວານີ້. ເອົາ ລອງເອົາເປັນ 1 ເບິດເບິ່ງດູ. ຕ້ອງລອງນະ. ນີ້ມັນກໍຫຍັບເຂົ້າມານິດໜຶ່ງ. ຖ້າເປັນ 0 ມັນກໍພໍດີກັບພຽງຂອບເລີຍແຫຼະ. ເອົາເບິ່ງ ເອົາ ແມ່ນບໍ່? 0 ໄດ້ບໍ່ນີ້ ຫຼືວ່າມັນໃຫ້ແຕ່ 1 ບໍ່? ຕ້ອງລອງນຳກັນ. ເອົາເປັນ 0 ເບິດ. ນີ້ ໂອເຄ ເຂົ້າມາໄດ້. ແລ້ວຕົວນີ້ມັນຊິ ມັນຈະຂຶ້ນກັບຕົວນີ້ນຳນີ້ ຂຶ້ນໂຕອາດທີ່ເຮົາເລືອກນີ້ແຫຼະ. ສົມມຸດເປັນເສັ້ນດຽວເລີຍຊະ ເສັ້ນດຽວໆເລີຍ. ນີ້ ຖ້າເປັນເສັ້ນດຽວໆ ມັນກໍພຽງເລີຍ ເຫັນບໍ່? ມັນຈະພຽງກັບອັນຂອບເຈ້ຍທີ່ເຮົາຕັ້ງເລີຍ. ສະນັ້ນມັນຈະຂຶ້ນກັບໂຕຮູບແບບຂອບທີ່ເຮົາເລືອກນີ້ນຳ ຫັ້ນນະ. ໝໍນີ້ງາມ. ໂຕນີ້ເບິ່ງດູ. ອັນນີ້ຈ່າຊອງຈົດໝາຍຕິ. ນີ້ ສັງເກດວ່າມັນຈະຂຶ້ນໃຫ້ເບິດທຸກໜ້າເລີຍເດ້. ເຫັນບໍ່? ເອກະສານມີຈັກໜ້າ ມັນຂຶ້ນໃຫ້ເບິດ. ບາດນີ້ເຮົາຊິຕັ້ງໃຫ້ມັນຂອບເຈ້ຍນີ້ບັງຄັບໃຫ້ມັນຢູ່ແຕ່ໜ້າທຳອິດ ຄືເກົ່າເລີຍ ມາວາງເມົາສ໌ໃສ່ຕົວທຳອິດເນາະ ແລ້ວມາ text border ນີ້ຄືເກົ່າ. ໂອ້ ກ່ອນຊິເຮັດໄດ້ ເຮົາຕ້ອງຍົກເລີກກ່ອນ. ເອົາ ຄລິກ none ນີ້ກ່ອນເດີ ຄລິກ none ກ່ອນ. ເອົາຂອບອອກກ່ອນ ເຫັນບໍ່? ຄລິກທີ່ນີ້ບໍ່? ເອົາຂອບອອກ ຄລິກ none ນີ້ ໂອເຄ ອອກມາ. ຢູ່ໜ້າທຳອິດຄືເກົ່າ ເຂົ້າໄປໃໝ່ບາດນີ້ ເອົາ text border ຄືເກົ່າຫັ້ນແຫຼະ ຕ່າງແຕ່ຕົວນີ້ແຫຼະ ຄືຕັ້ງໜ້າເຈ້ຍກີ້ນີ້ ມາເລືອກຕົວນີ້ apply ນີ້ ຕົວນີ້ ໂຕທຳອິດ ຄ່າເລີ່ມຕົ້ນມັນຈະໃຫ້ຂຶ້ນເບິດທຸກໜ້າ whole document ນີ້ ມັນອ່ານຈະໂວນແຫຼະ ແຕ່ວ່າເຂົາອອກສຽງ whole ລອງອ່ານກໍໄດ້ ເອົາ ບໍ່ເກັ່ງພາສາອັງກິດດອກ. ຕົວນີ້ຕ້ອງເລືອກເອົາຕົວນີ້ This section first page only ໝາຍຄວາມວ່າເລືອກແຕ່ໜ້າທຳອິດຢ່າງດຽວເທົ່ານັ້ນ. ຄລິກນີ້ ເອົາໜ້າແລກເທົ່ານັ້ນ first page only ແລ້ວກໍໂອເຄອອກມາ. ນີ້ ມັນກໍຈະຂຶ້ນແຕ່ໜ້າແລກ.